ມື້ນີ້ຊິມາເລົ່າເລື່ອງເນາະ ສຳລັບຄົນໃດທີ່ມັກຟັງນິທານເນາະ ນັ້ນກໍຄືເລື່ອງຄົນກັບຄວາຍທ່ານເນາະ. ມີຄົນ ແລະ ຄວາຍ ເອີ້ນວ່າມີພໍ່ຕູ້ໜຶ່ງໄປລ້ຽງຄວາຍຢູ່ທົ່ງນາເນາະ ແຕ່ບັງເອີນມື້ນັ້ນຝົນຕົກຟ້າຮ້ອງເນາະ ເກີດເຫດບໍ່ຄາດຄິດກໍຄືຟ້າຜ່າທ່ານ ຟ້າຜ່າລົງກາງທົ່ງນາເລີຍ ເຮັດໃຫ້ຄວາຍ ແລະ ພໍ່ຕູ້ນີ້ເສຍຊີວິດເນາະ. ບາດນີ້ເກີດຄຳຖາມຂຶ້ນວ່າ ລະຫວ່າງຄວາຍເສຍຊີວິດກັບຄົນເສຍຊີວິດ ທ່ານຄິດວ່າອັນໃດມີຄ່າກວ່າກັນເນາະ? ບາງຄົນກໍອາດຈະຄິດວ່າຄວາຍ ບາງຄົນກໍອາດຈະຄິດວ່າຄົນເນາະ ແຕ່ຢູ່ນີ້ທີ່ນີ້ກຳລັງຈະບອກວ່າ ຖ້າຄວາຍເສຍຊີວິດເນາະ ເຮົາຍັງເອົາຊີ້ນເອົາຫຍັງໄປເຮັດຍ່າງ ເອົາໄປຂາຍເອົາຫຍັງໄດ້ ແມ່ນບໍ່ແມ່ນ? ແຕ່ວ່າຄົນເສຍຊີວິດມີແຕ່ລາຍຈ່າຍທຸກທ່ານເນາະ. ແຕ່ຂໍ້ຄິດຂໍ້ທີສອງກໍຄື ໃນເຫດການດຽວກັນເນາະ ຄວາຍກໍເສຍຊີວິດ ແຕ່ຄົນຍັງມີປະກັນຢູ່ເນາະ. ທ່ານຄິດວ່າຕົວໃດຈະມີຄຸນຄ່າກວ່າກັນ? ແນ່ນອນເນາະ ທຸກຄົນຄິດວ່າເປັນຄົນເນາະ. ຖ້າບໍ່ມີປະກັນຊີວິດ ຄວາຍຈະມີຄ່າກວ່າຄົນ. ຖ້າມີປະກັນ ຄົນຈະມີຄ່າກວ່າຄວາຍ. ສະນັ້ນ ມັນເໝາະສົມສຳລັບຄົນໃດກໍຕາມທີ່ເປັນເສົາຫຼັກຂອງຄອບຄົວ ຢາກສ້າງມໍລະດົກໃຫ້ລູກໃຫ້ຫຼານ ຢາກສ້າງມໍລະດົກໃຫ້ລູກໃຫ້ເມຍ ຫຼື ເປັນສາເຫດຂອງລາຍໄດ້ ແລະ ເມື່ອຈາກໄປຈະບໍ່ມີພາລະໃຫ້ກັບລູກຫຼານ. ກໍໝາຍເຖິງວ່າ ຮັກຄົນໃດເຮັດປະກັນ